ຄົນສະຫຼາດ ເຂົາເລືອກໃຊ້ຊີວິດໃຫ້ເບົາ, ບໍ່ແມ່ນວ່າບໍ່ຮູ້ສຶກເດ້. ແຄ້ນໄປກໍອຶດອັດໃຈ, ຊັງໄປກໍເປືອງພະລັງງານຊີວິດ. ເຂົາເລືອກທີ່ຈະໃຫ້ອະໄພ, ບໍ່ແມ່ນວ່າອີກຝ່າຍຄວນໄດ້ຮັບເດ້, ແຕ່ທີ່ເລືອກເພາະວ່າຫົວໃຈເຮົາມັນຄວນຈະໄດ້ພັກຕ່າງຫາກ. ຮູ້ບໍ່ວ່າການທີ່ໃຫ້ອະໄພນີ້ ເປັນຫົນທາງດຽວທີ່ເຮັດໃຫ້ເຮົາເດີນໄປຂ້າງໜ້າໄດ້ໄວ ແລະ ກໍໄກກວ່າຄົນອື່ນ. ອີກຢ່າງ, ໃຜປ່ອຍກ່ອນ, ຄົນນັ້ນກໍເບົາກ່ອນເດ້ ແລະ ເປັນຄົນແລກທີ່ໄດ້ສຳຜັດຄວາມສຸກໃຈທີ່ແທ້ຈິງ. ແລະ ຖ້າວ່າເຮົາປ່ອຍ ແລະ ວາງໄດ້ໄວເທົ່າໃດ, ໃຈເຮົານີ້ແຫຼະ ມັນຈະໄດ້ຮັບອິດສະຫຼະຈາກທຸກທັງຫຼາຍ. ຊີວິດເຈົ້າບໍ່ໄດ້ຍາວຂະໜາດນັ້ນ ແລະ ກໍບໍ່ໄດ້ສັ້ນຈົນຂະໜາດທີ່ວ່າບໍ່ມີຄວາມໝາຍ. ເຮົາຢາກເປັນຄົນໜຶ່ງທີ່ຍ່າງໄວ ແລະ ໄປໄກ, ກໍຢ່າປະຕິເສດທີ່ຈະໃຫ້ອະໄພກັບສິ່ງຕ່າງໆໃນອະດີດ. ແທນທີ່ຊິມົວຫາທາງເອົາຊະນະກັນ, ລອງປ່ຽນມາໃຫ້ອະໄພ, ມັນລົດພາລະທາງໃຈໄດ້ແທ້ເດ້. ແລະ ຄົນທີ່ຮັບຮູ້ໄດ້ເປັນຄົນແລກ ຄືໂຕເຈົ້າເອງ ວ່າໃຈມັນເບົາໄດ້ແທ້ເດ້. ແທບຈະບໍ່ຕ້ອງລົງທຶນ ຫຼື ລົງແຮງເລີຍ. ການວາງບໍ່ແມ່ນສັນຍະລັກຂອງການຍອມແພ້, ແຕ່ເປັນເຄື່ອງໝາຍຂອງໄຊຊະນະຢ່າງສົມບູນແບບຕ່າງຫາກ. ໃຜກໍຕາມທີ່ເອົາຊະນະໃຈຕົວເອງໄດ້, ມັນຄືໄຊຊະນະທີ່ຍິ່ງໃຫຍ່ ແລະ ສະຫງ່າງາມທີ່ສຸດ. ຕອນທີ່ໃຈມັນສະຫງົບ, ຮູ້ບໍ່ວ່າພື້ນທີ່ທາງໃຈເຮົາມັນສະອາດຂຶ້ນ? ອັດສະຈັນຄືພະລັງຊີວິດເຮົາຈະກັບມາຈາກທຸກທິດທຸກທາງເລີຍ. ຈົ່ງເລືອກໃຊ້ຊີວິດຢ່າງຕໍ່ໄປຢ່າງຄົນໃຈເບົາ, ບໍ່ແມ່ນແບກເອົາແຕ່ຄວາມໂກດແຄ້ນ, ຄວາມອິດສາ ແລະ ຄວາມລິດສະຍາໄປນຳຕະຫຼອດເວລາ. ຍອມຮັບກ່ອນວ່າເຮົາບໍ່ໄດ້ເກັ່ງ ແລະ ກໍບໍ່ໄດ້ແກ່ງພໍ, ແລະ ກໍບໍ່ຈຳເປັນອີກຈະຕ້ອງເອົາຕົວເອງໄປແຂ່ງກັບໃຜ, ຈຶ່ງຈຳເປັນຕ້ອງຖອຍຕົວເອງອອກມາ ເພື່ອກັບມາພັດທະນາ.